ຍົກລະດັບທັກສະໃນການເວົ້າ ແລະ ການນຳສະເໜີໃຫ້ພະນັກງານຫຼັກແຫຼ່ງຂະແໜງການທ່ອງທ່ຽວຂອງແຂວງຫຼວງພະບາງ. ທ່ານປະລິນຍາເອກ ນາງ ສຸດາພອນ ຄົມທະວົງ ໄດ້ກ່າວວ່າ ການຍົກລະດັບຂີດຄວາມສາມາດຂອງຊັບພະຍາກອນມະນຸດ ແມ່ນໜຶ່ງໃນແຜນຈຸດສຸມເພື່ອບັນລຸວິໄສທັດ ສ້າງແຂວງຫຼວງພະບາງໃຫ້ກາຍເປັນຈຸດໝາຍປາຍທາງການທ່ອງທ່ຽວທີ່ມີຄຸນນະພາບ, ທັນສະໄໝ ແລະ ຍືນຍົງ ໃນປີ 2029. ເນື່ອງຈາກວຽກງານທ່ອງທ່ຽວແມ່ນການບໍລິການທີ່ບໍ່ສາມາດຈັບຕ້ອງໄດ້, ທັກສະການສື່ສານ, ການເວົ້າ ແລະ ການນຳສະເໜີທີ່ມີປະສິດທິພາບ ຈຶ່ງເປັນເຄື່ອງມືສຳຄັນໃນການຖ່າຍທອດຂໍ້ມູນ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ປະກອບການ ກໍຄືນັກທ່ອງທ່ຽວ. ຊຸດຝຶກອົບຮົມໃນຄັ້ງນີ້ໄດ້ເນັ້ນໃສ່ການປ່ຽນຖ່າຍທັກສະຈາກວິຊາສະເພາະແບບເດີມ ມາສູ່ການເປັນນັກເວົ້າ ແລະ ນັກນຳສະເໜີທີ່ດີ ເພື່ອເສີມສ້າງຄວາມໝັ້ນໃຈໃນການປາກເວົ້າຕໍ່ໜ້າສາທາລະນະ, ພັດທະນາເຕັກນິກການຈູງໃຈເພື່ອເຜີຍແຜ່ນະໂຍບາຍ ແລະ ລະບຽບກົດໝາຍໃຫ້ພາກທຸລະກິດເຂົ້າໃຈ ແລະ ໃຫ້ຄວາມຮ່ວມມື, ປັບປຸງບຸກຄະລິກກະພາບຂອງພະນັກງານສືບທອດໃຫ້ມີຄວາມເປັນມືອາຊີບສູງຂຶ້ນ. ວິທະຍາກອນມືອາຊີບການບັນຍາຍໃນຄັ້ງນີ້, ຄະນະຮັບຜິດຊອບໄດ້ເຊີນທ່ານ ທອງດີ ພົມມະວົງສາ, ວິທະຍາກອນທີ່ມີຊື່ສຽງຈາກສູນຝຶກທັກສະນະຄອນຫຼວງວຽງຈັນ ເພື່ອຖ່າຍທອດບົດຮຽນ ແລະ ປະສົບການຕົວຈິງ ເພື່ອໃຫ້ສຳມະນາກອນສາມາດນຳໄປປັບໃຊ້ເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານ ແລະ ການດຳລົງຊີວິດໃຫ້ປະສົບຜົນສຳເລັດ. ໂອກາດດັ່ງກ່າວ, ທ່ານຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ຍັງໄດ້ຮຽກຮ້ອງໃຫ້ສຳມະນາກອນທຸກທ່ານຈົ່ງສຸມສະຕິປັນຍາ, ຍາດແຍ່ງເອົາຄວາມຮູ້ໃນຄັ້ງນີ້ ເພື່ອເປັນກຳລັງແຮງສຳຄັນໃນການພັດທະນາເສດຖະກິດສັງຄົມຂອງແຂວງຫຼວງພະບາງໃຫ້ຂະຫຍາຍຕົວຢ່າງຕັ້ງໜ້າ.